ຈົ້າ ສະບາຍດີທ່ານຜູ້ຊົມ. ເອົາ ແອດມິນກະຈະໃຫ້ທ່ານຜູ້ຊົມໄດ້ມາເບິ່ງຄລິບບັນຍາກາດໃນການປັກຫຼັກໝາຍຊາຍແດນຂອງທາງໜ່ວຍງານປັກຫຼັກໝາຍຊາຍແດນລາວກຳປູເຈຍນຳກັນ. ແນ່ນອນເຈົ້າທ່ານຜູ້ຊົມ, ໃນການປັກຫຼັກໝາຍຊາຍແດນນີ້ກະແມ່ນຢູ່ທາງເຂດພາກໃຕ້ຂອງປະເທດລາວ ໂດຍສະເພາະແມ່ນທາງແຂວງຈຳປາສັກ, ທາງແຂວງອັດຕະປື ຫຍັງປະມານນີ້ເນາະເຈົ້າ. ຈຸດໃດທີ່ວ່າເພິ່ນຍັງບໍ່ທັນໄດ້ມີການປັກຫຼັກໝາຍຊາຍແດນ ກະໄດ້ມີການປຶກສາຫາລືກັນ ໂອ້ລົມກັນ ເພື່ອຫາທາງອອກໃນການທີ່ເຮັດໃຫ້ທັງສອງປະເທດ ຕ່າງຝ່າຍຕ່າງກໍໄດ້ຮັບຜົນປະໂຫຍດຮ່ວມກັນ, ໄດ້ຮັບອະທິປະໄຕຂອບເຂດພື້ນແຜ່ນດິນ, ດິນນ້ຳແດນດິນຫຍັງຕ່າງໆໃຫ້ໄດ້ ເຊິ່ງມາເປັນຂອງຕົວເອງເນາະ, ບໍ່ເອົາລັດເອົາປຽບກັນ, ຮ່ວມມືກັນເພື່ອການຢູ່ຮ່ວມກັນໂດຍສັນຕິ, ໃຫ້ຊາຍແດນມັນກາຍເປັນຊາຍແດນເງິນ, ຊາຍແດນຄຳ, ຊາຍແດນແຫ່ງສັນຕິພາບ, ສະຖຽນລະພາບ, ມິດຕະພາບ ແລະ ການຢູ່ຮ່ວມກັນຢ່າງມີຄວາມສຸກຂອງປະຊາຊົນ ແລະ ກະທັງສອງປະເທດ ລາວ ແລະ ກຳປູເຈຍ. ແອດມິນມານຳສະເໜີນີ້ ຢ້ຳອີກເທື່ອໜຶ່ງວ່າ ບໍ່ແມ່ນວ່າຮັກໃຜຊັງຜູ້ນັ້ນ, ຮັກຜູ້ນີ້ຊັງຜູ້ນັ້ນ, ບໍ່ເຄີຍຊັງໃຜໃນປະເທດໃນໂລກນີ້, ບໍ່ເຄີຍເນາະເຈົ້າ. ແອດມິນແຄ່ຕ້ອງການຢາກເຫັນປະເທດຊາດບ້ານເມືອງ, ໂດຍສະເພາະແມ່ນປະເທດລາວນີ້ແຫຼະ ແລະ ກະປະເທດທີ່ວ່າມີຂອບເຂດຕິດຈອດຊາຍແດນກັນ, ບໍ່ວ່າຈະເປັນປະເທດໄທ, ປະເທດກຳປູເຈຍ, ປະເທດຫວຽດ, ປະເທດຫຍັງກະຢ່າເນາະ ທີ່ວ່າມີຊາຍແດນຕິດກັນນີ້ ກະຢາກເຫັນເປັນມິດ ເປັນປະເທດທີ່ມີຄວາມສະຫງົບສຸກຕາມແນວຊາຍແດນ, ປະຊາຊົນຢູ່ທາງທຳມາຫາກິນຮ່ວມກັນ, ໄປມາຫາສູ່ກັນ, ຄ້າຂາຍເຊິ່ງກັນແລະກັນ, ໃຫ້ກຽດເຄົາລົບອະທິປະໄຕ, ໃຫ້ກຽດພື້ນແຜ່ນດິນອັນຄົບຖ້ວນ, ໃຫ້ກຽດລະບຽບກົດໝາຍບ້ານເມືອງຂອງແຕ່ລະປະເທດ. ແອດມິນໄປປະເທດໄທ, ແອດມິນກະເຄົາລົບໃຫ້ກຽດກົດໝາຍຂອງປະເທດໄທ, ໄປກຳປູເຈຍກະຕ້ອງໃຫ້ກຽດເຄົາລົບກົດໝາຍຂອງປະເທດກຳປູເຈຍ. ສະນັ້ນ ຢູ່ປະເທດໃດລ້ວນແລ້ວແຕ່ມີລະບຽບກົດໝາຍ, ມີຄຸ້ມຄອງເນາະ, ກົດໝາຍຄຸ້ມຄອງ ຫຍັງປະມານນັ້ນ. ສະນັ້ນກະຕ້ອງໃຫ້ກຽດກັນ ຈັ່ງຄ່ອຍຢູ່ຮ່ວມກັນໄດ້ຢ່າງສະບາຍຫັ້ນນະເຈົ້າທ່ານຜູ້ຊົມ. ມີຫຼາຍຄົນບອກວ່າ ລະວັງເດີ ກຳປູເຈຍ ໜ້າໄຫວ້ຫຼັງຫຼອກ ເຊື່ອຖືບໍ່ໄດ້ ສຳລັບການປັກຫຼັກໝາຍຊາຍແດນ. ອັນນີ້ນີ້ເວົ້າຕາມຄວາມເປັນຈິງຊະ, ສຳລັບການທີ່ມີການຮ່ວມມືກັນນີ້ເນາະເຈົ້າທ່ານຜູ້ຊົມ, ສະເພາະດິນແດນ ດິນດອນຕອນຫຍ້ານີ້ ໂດຍສະເພາະແມ່ນຂອງປະເທດ ອະທິປະໄຕຂອງປະເທດນີ້ ຖືວ່າບໍ່ມີໃຜຍອມກັນໄດ້ ໃຫ້ກັນໄດ້ດອກເຈົ້າເນາະ. ໃນເມື່ອມີການຮ່ວມມືກັນ ສາມັກຄີກັນແລ້ວນີ້ ແນ່ນອນກໍຕ້ອງໄດ້ມີການຮ່ວມມືກັນ ແລະກະເຄຍກັນ ໃຫ້ເຂົ້າອົກເຂົ້າໃຈເຊິ່ງກັນແລະກັນ, ບໍ່ເອົາປຽບກັນ ປະມານນັ້ນ, ໃຫ້ມັນຕົກລົງກັນ ຕ່າງຝ່າຍຕ່າງກໍພໍໃຈ ຈັ່ງຄ່ອຍປັກຫຼັກໝາຍຊາຍແດນເນາະ. ສະນັ້ນ ຖ້າຫາກວ່າເຮັດໄປແລ້ວ ສຸດທ້າຍມາກັບຫຼອກກັນນີ້ ບໍ່ມີໃຜຍອມກັນໄດ້ເນາະເຈົ້າທ່ານຜູ້ຊົມ. ເລື່ອງສັກສີ ເລື່ອງອະທິປະໄຕແຜ່ນດິນ ໃຜກໍບໍ່ຢາກຍອມເສຍ ແມ້ແຕ່ຂໍ້ນິ້ວມື ນິ້ວມືໜຶ່ງກໍບໍ່ຍອມເສຍ. ສະນັ້ນ ມິດຕະພາບກໍຄືມິດຕະພາບ, ສ່ວນວ່າເຂດນ້ຳແດນດິນ ມັນກໍຕ້ອງເປັນຂອງປະເທດຊາດ, ມັນຈະໃຫ້ກັນບໍ່ໄດ້ຂອງແນວນີ້. ສະນັ້ນກໍຢາກໃຫ້ເຂົ້າໃຈແບບນີ້, ເລື່ອງມິດຕະພາບ ເລື່ອງຄວາມສາມັກຄີ ເຮົາຕ້ອງມີໃຫ້ກັນ. ສ່ວນວ່າເລື່ອງອະທິປະໄຕ ແມ່ນວ່າເຮົາບໍ່ຈະສາມາດທີ່ຈະແບ່ງປັນກັນໄດ້, ເຮົາຕ້ອງຮັກສາໄວ້ ເຊິ່ງສະຖຽນລະພາບຂອງປະເທດຊາດ, ພື້ນແຜ່ນດິນ, ເຂດນ້ຳແດນດິນອັນຄົບຖ້ວນ, ເຮົາກໍຕ້ອງຮັກສາໄວ້ໃຫ້ມັນເປັນແບບນັ້ນ. ສະນັ້ນ ຂອບໃຈທີ່ເຕືອນ ເປັນຫ່ວງເປັນໃຍວ່າຢ້ານກຳປູເຈຍເຂົາເຈົ້າຈະມາກັບກອກ. ຖ້າຫາກວ່າກຳປູເຈຍເຮັດແບບນັ້ນແທ້ ປະເທດລາວກໍຄົງຈະບໍ່ຍອມຢ່າງເດັດຂາດເນາະ. ຖ້າຫາກວ່າມີການຝືນໃນການປັກຫຼັກໝາຍຊາຍແດນ, ຮັບຮອງວ່າຜູ້ຫຼັກຜູ້ໃຫຍ່ເພິ່ນກໍຮັກປະເທດຊາດບ້ານເມືອງຄືກັນເນາະ. ລາວເຮົາບໍ່ຍອມເດັດຂາດເນາະ. ສະນັ້ນ ອັນນີ້ກໍຕ້ອງໄດ້ມີການເຊື່ອໃຈໄວ້ວາງໃຈເຊິ່ງກັນແລະກັນ. ຖ້າຫາກວ່າເກີດເຫດການແບບນັ້ນຂຶ້ນ ມັນກໍຈະເປັນອີກແບບໜຶ່ງເຈົ້າທ່ານຜູ້ຊົມ. ອັນນີ້ກໍຢາກໃຫ້ເຂົ້າໃຈແບບນັ້ນເດີເຈົ້າ. ສຳລັບປະເທດລາວນີ້ມີນະໂຍບາຍຊັດເຈນເນາະ, ນະໂຍບາຍຊັດເຈນໃນການສົ່ງເສີມກ່ຽວກັບເລື່ອງການພົວພັນຕ່າງປະເທດ, ເພິ່ນກໍອອກມາໃນຊ່ວງປີ 2026 ໃໝ່ໆ ໝາດໆນີ້ ໃນກອງປະຊຸມໃຫຍ່ຫຍັງຕ່າງໆ ທີ່ເພິ່ນໄດ້ຈັດກອງປະຊຸມຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ໂດຍສະເພາະແມ່ນກະຊວງການຕ່າງປະເທດນີ້ ເພິ່ນກໍໄດ້ອອກມາໃຫ້ນະໂຍບາຍຢ່າງຈະແຈ້ງ, ລາວເປັນມິດກັບທຸກປະເທດ, ຈະສ້າງນະໂຍບາຍຕ່າງປະເທດເປັນມິດກັບທຸກປະເທດເນາະ, ຖືວ່າຫຼຸດຜ່ອນສັດຕູໃຫ້ເທົ່າກັບສູນ, ສ້າງມິດຕະພາບໃຫ້ເພີ່ມຂຶ້ນ ຊັດເຈນ. ສະນັ້ນລາວເຮົາໝາຍຄວາມວ່າບໍ່ມີທີ່ວ່າຈະໄປ ສ້າງສັດຕູເດັດຂາດເນາະ ສ້າງແຕ່ມິດ. ສະນັ້ນ ໃນນາມສ່ວນຕົວຂອງແອດມິນນີ້ ປະເທດໃກ້ຄຽງເຮົາ ປະເທດໄທ ແອດມິນກໍຮັກ ປະເທດກຳປູເຈຍກໍຮັກເຊັ່ນດຽວກັນ ຫວຽດນາມກໍຮັກ ພະມ້າກໍຮັກ ຮັກທຸກປະເທດໃນໂລກນີ້ເນາະ. ສະນັ້ນ ກ່ຽວກັບເລື່ອງ ຝາກນຳທ່ານຜູ້ຊົມຄົນລາວຄືກັນເນາະ ຖ້າຫາກວ່າເຮົາຈະເວົ້າຈະວ່າໃຫ້ໃຜຄືກັນເນາະ ກໍຂໍໃຫ້ເປັນສ່ວນບຸກຄົນເນາະຊະ ບໍ່ຢາກໃຫ້ກວມລວມເໝົາ. ຫວັງວ່າທ່ານຜູ້ຊົມຄົງຈະເຂົ້າໃຈ ແລະ ເຫັນໃຈແອດມິນເນາະເຈົ້າ ທີ່ເວົ້າແບບນີ້ ເພາະວ່າທຸກປະເທດຫັ້ນນະເຈົ້າ ມັນກໍລ້ວນແລ້ວແຕ່ວ່າມັນຈະມີບວກກັບລົບເນາະເຈົ້າ. ສະນັ້ນກໍຄິດແບບນັ້ນຊະ ເຊື່ອໝັ້ນຢູ່ດອກວ່າທ່ານຜູ້ຊົມເພິ່ນຄິດໄດ້ ແຕ່ວ່າບາງເທື່ອນີ້ກໍເກີນໄປໂພດເນາະເຈົ້າ ທ່ານຜູ້ຊົມ. ສະນັ້ນກໍຝາກໄວ້ເນາະ ຄົນດີຫຼາຍກວ່າຄົນບໍ່ດີເນາະ. ຖ້າຫາກວ່າຄົນບໍ່ດີຫຼາຍກວ່າຄົນດີ ມັນຄົງຈະເປັນປະເທດຊາດບໍ່ໄດ້ເຈົ້າ. ຂອບໃຈຫຼາຍໆເຈົ້າ. ດຽວບັດນີ້ເຮົາມາເບິ່ງບັນຍາກາດໃນການປັກຫຼັກໝາຍຊາຍແດນ. ຕ້ອງຂໍຂອບໃຈນຳທາງເຈົ້າຂອງຊ່ອງ ອັນນ່າ ເພິ່ນວ່າໜ່ວຍງານປັກຫຼັກໝາຍຊາຍແດນລາວກຳປູເຈຍ ຕ້ອງຂໍອະນຸຍາດທີ່ນຳເຜີຍແຜ່ຄລິບນີ້ ເພື່ອຢາກໃຫ້ຜູ້ຄົນໄດ້ຮັບຮູ້ເຖິງຄວາມເປັນຈິງໃນການຮ່ວມມືກັນ ໃນການປັກຫຼັກຊາຍແດນລະຫວ່າງລາວ ແລະ ກຳປູເຈຍ. ເນື່ອງຈາກວ່າມີກ່ຽວກັບເລື່ອງທາງ ອັນນ່າ ຫຼາຍໆຊ່ອງທາງທີ່ໄປລົງໄປເຮັດຂ່າວ ວ່າລາວເຮົາກັບກຳປູເຈຍຈະມີການຕຶງຄຽດ ຈະຜິດຖຽງກັນ ຈະຕີກັນ ຫຍັງປະມານນັ້ນເຈົ້າ ຈະສູ້ຮົບກັນ ໂດຍທີ່ມີຮອດຫວຽດນາມມັນເຂົ້າມານຳເນາະ. ສະນັ້ນກໍຢາກໃຫ້ເພິ່ນຮັບຮູ້ນຳຄວາມເປັນຈິງວ່າເປັນແບບໃດ. ທັງນີ້ເຮົາກໍບໍ່ໄດ້ອອກມາເພື່ອເປັນການໂຈມຕີຜູ້ນັ້ນຜູ້ນີ້ເນາະ ບໍ່ໄດ້ເປັນການທີ່ມາປໍລະປັກກັບໃຜ. ເຮົາເຮັດເພື່ອສິ່ງທີ່ເຮົາຮູ້ຢູ່ໃນນີ້ ແລະກໍເພື່ອຄວາມ ອັນນ່າ ເປັນຈິງ ເພື່ອບໍ່ໃຫ້ຄົນລາວເຮົາເນາະ ຫຼືວ່ານັກທ່ອງທ່ຽວແຕກຕື່ນວ່າປະເທດລາວຈະມີສົງຄາມກັບກຳປູເຈຍ. ຢາກໃຫ້ເຂົ້າໃຈແບບນັ້ນເດີເຈົ້າເດີ. ຫວັງວ່າທ່ານຜູ້ຊົມທຸກທ່ານທີ່ມັກຫຼືບໍ່ມັກກໍຢ່າ ຢາກໃຫ້ເຂົ້າໃຈແບບນັ້ນເດີເຈົ້າ. ເອົາ ເຊີນເບິ່ງຄລິບບັນຍາກາດໃນການ ອັນນ່າ ລາຍງານກ່ຽວກັບເລື່ອງເພິ່ນໄປປັກຫຼັກໝາຍຊາຍແດນລະຫວ່າງລາວ ແລະ ກຳປູເຈຍໃນຄັ້ງນີ້ດ້ວຍເຈົ້າ ທ່ານຜູ້ຊົມ. ພຸ້ນ ມາແຕ່ພູຕົວນັ້ນ ຫຼັກ 144/2 ມາຈົນຮອດ 144 ຍ່າງໄກສົມຄວນ ຫຼາຍກິໂລ. បាទ ហូបនៅអាប៉ូសែមប៉ុនហ្នឹងខ្លះដែរ បាទ ខ្ញុំឃើញបងជិះឡានចូលហ្នឹងក៏មានអត់ចូលទៅ ເອົາ ທາງຂຶ້ນໄປຫຼັກໝາຍ 51 ລົງໄປພຸ້ນແລ້ວ ຂຶ້ນພູແລ້ວກໍລົງຫ້ວຍແລ້ວບັດນີ້ ພຸ້ນ ຍ່າງອີກພຸ້ນ ຊິໄປພູນັ້ນ ຊິໄປພູຟາກພຸ້ນແຫຼະ. ຫຼັກໝາຍ 26/2 ເມືອງລາວ. ດອນກະເດັນ ດອນກະເດັນ ຢູ່ຫາງດອນກະເດັນ. ໂອ້ ເມື່ອຍຫຼາຍມື້ນີ້ ໄດ້ 8 ຫຼັກ. ໂອ້ ມີແຕ່ປ່າໄມ້ຮົກໄມ້ຊາງ. ໂອ້ ມີແຕ່ປ່າໄມ້ຮົກໄມ້ຊາງ. ຮອດແລ້ວ 54 ພໍດີຊົ່ວໂມງໜຶ່ງຍ່າງຮອດ. Môi tiếp pin này, ăn pin này. Hả? Pin này. Môi tiếp này. Môi tiếp. Tôi này, tôi tháo này, môi rồi. Chụp, chụp, chụp. Tôi. ເອົາໃຫ້ແລ້ວແມ່ຫຼ້າເອີຍ. ວິວ ເຮີ້ຍ ໄດ້ຂອງມຶງບໍ່? ຮະ? ມຶງໄດ້ບໍ່ນີ້? ໄດ້ ວ່າບໍ່ໄດ້ເບິ່ງນະ ຕົວຫາງໃຫຍ່ ຕົວເບີຄັບ ກຳປູເຈຍ. ຫວຽດນາມ. ລາວ ລາວ ຢ່າງນີ້ຫວຽດນາມ ລາວ.